ປະເທດກາຕາມອບຍົນ Air Force One ໃຫ້. ຂະໜາດນັ້ນພຸ້ນໃດ໋. ນັກຂ່າວໄທກໍງົງ. ເປັນຫຍັງ? ລົງທຶນເປັນພັນລ້ານ ຊື້ຍົນ 200 ກວ່າລຳ 210 ລຳ ຍົນໂບອິງ ປະເທດກາຕາ ຊາອຸດີອາຣາເບຍ. ບາເຣນຕ່າງໆ ສາມປະເທດເຫຼົ່ານີ້ ລົງທຶນກັນຂະໜາດໃຫຍ່ເບິດ ເອົາໃຈໂດນັລ ທຣຳຢ່າງໜັກ. ນີ້ ແລກຜົນປະໂຫຍດກັນ. ຫຼັງຈາກໄດ້ການເມືອງຈາກພວກນີ້ແລ້ວ ທາງເອເຊຍ ໂດນັລ ທຣຳຍັງຊິມາໃດ໋ ຍັງຊິມາເດີ ຍັງກຳລັງຊິມາ. ເພັດສະໝອນບອກວ່າ Troisième guerre mondiale, guerre nucléaire, apocalypse. ດີຄືກັນໄດ໋ Apocalypse ເນຍ. ຄັນຢາກເຮັດນິວເຄລຍກໍເຮັດແຫຼະ. ຄັນປູຕິນຢາກ Apocalypse ຢາກເປັນ Apocalypse ຄົນຣັດເຊຍເຂົາຊິຍອມບໍ່ ເຮັດສົງຄາມນິວເຄລຍ? ຂ້າພະເຈົ້າວ່າຄົນຣັດເຊຍນັ້ນແຫຼະຊິຂ້າບັກປູຕິນກ່ອນໃດ໋. ດຽວນີ້ເລີ່ມແລ້ວໃດ໋ ໃນຣັດເຊຍກໍໄດ້. ດັ່ງນັ້ນ ຂ້າພະເຈົ້າບອກວ່າໃຫ້ມັນເກີດໂລດ ສົງຄາມໂລກຄັ້ງທີສາມນີ້ ມັນຈະໄດ້ປ່ຽນແປງ. ນີ້ ມັນຈະໄດ້ປ່ຽນແປງ. ຊິໄປຍຶດເບລາຣຸສ ຂ້າພະເຈົ້າວ່າປູຕິນບໍ່ໄດ້ງ່າຍເດີ. ເພາະວ່າຄົນເບລາຣຸສເຂົາຕຽມເຮັດສົງຄາມຄືກັນ, ເຂົາຈະບໍ່ເອົາຣັດເຊຍ. ໃນຕອນນີ້ເຂົາອົດກັ້ນໄວ້ກ່ອນ, ໃຫ້ທະຫານຣັດເຊຍມັນຕາຍໄປຫຼາຍໆ. ເຂົາອົດກັ້ນໄວ້ກ່ອນ. ພີ່ນ້ອງຢ່າລືມວ່າສົງຄາມທີ່ວ່າຣັດເຊຍເຮັດກັບເຊເຊນ ໄປຂ້າປະຊາຊົນເຊເຊນນີ້ ເຂົາຍັງຄຽດແຄ້ນເທົ່າທຸກວັນນີ້. ທະຫານເຊເຊນຈຳນວນໜຶ່ງແຕກມາຊ່ອຍຢູເຄຣນທຸກມື້ນີ້, ລົບກັບຣັດເຊຍທຸກມື້ນີ້ ກໍມັນມາຈາກເຊເຊນ. ຫຼັງຈາກມັນຂ້າພໍ່ບັກກາດີຣອບແລ້ວ ມັນກໍເອົາກາດີຣອບຂຶ້ນມາແທນ ສະຫງົບເສິກ. ບາດນີ້ມັນຂ້າບັກກາດີຣອບ ມັນຈະເອົາລູກກາດີຣອບຂຶ້ນມາຄວບຄຸມບັກປູຕິນມັນເຮັດ. ແຕ່ປູຕິນຈະບໍ່ຢູ່ນານ, ປູຕິນຈະຢູ່ໃນບັງຄັບປະເທດບໍ່ນານ. ອີກ 3-4 ປີຂ້າງໜ້າ ປູຕິນຫາຍຈາກແຊນການເມືອງໄປແລ້ວ. ອັນນີ້ປູຕິນເປັນໄປ, ມີອັນເປັນໄປ. ໃນຕອນນີ້ ຖ້າເກີດສົງຄາມໂລກໄດ້ ຫຼືເກີດສົງຄາມລະຫວ່າງນາໂຕກັບຣັດເຊຍນີ້ນະ ຈົບໄວພີ່ນ້ອງ, ຈົບໄວ. ບໍ່ຮອດ 5 ເດືອນພີ່ນ້ອງ, 3 ເດືອນນີ້ຈົບແລ້ວ, ຍອມກັນແລ້ວ. ເປັນຫຍັງ? ເພາະທຸກຄົນມີອາວຸດ. ຣັດເຊຍຊິເອົາລາກລູກໃຫຍ່ໆມາຍິງຫັ້ນນະ, ບໍ່ທັນໄດ້ຍິງຊ້ຳ. ຖ້າອາເມລິກາເຂົາເຮັດນະ ບໍ່ໄດ້ຍິງຊ້ຳ. ເຫັນບໍ່ລະ? ເຮົາຕ້ອງເບິ່ງວ່າຢູເຄຣນທຸກມື້ນີ້ນະ, ເກມຢູເຄຣນນະ ປະເທດນ້ອຍໆນະ, ຢູເຄຣນເປີດໃຫ້ຄົນທັງໂລກນີ້ໄດ້ເຫັນ. ທຸກມື້ນີ້ມັນຢູເຄຣນຄຸມເກມ, ຖ້າມີອາວຸດໃຫຍ່ເຂົາຊະນະ. ດັ່ງນັ້ນ ທະຫານ 60,000 ຄົນນັ້ນ ບໍ່ໄດ້ໝາຍຄວາມເປັນຣັດເຊຍເບິດໃດ໋ ທ່ານເຄຊີ. ເຂົາຕຽມ, ເຂົາເອົາໃຈຣັດເຊຍໄວ້ກ່ອນ. ແຕ່ປະຊາຊົນສ່ວນໃຫຍ່, ທະຫານສ່ວນໃຫຍ່ບໍ່ເປັນຣັດເຊຍ, ບໍ່ເອົາ. ເຂົາຕ້ອງອົດຟັງໄປກ່ອນ, ໃຫ້ຣັດເຊຍເຂົ້າມາກ່ອນ ເຂົາຊິຕີ, ແລ້ວເຂົາຊິຂໍການຊ່ວຍເຫຼືອຈາກນານາຊາດໃດ໋, ແບບດຽວກັບຢູເຄຣນໃດ໋, ເຂົາພ້ອມຈະເຮັດໃດ໋. ແລະເຂົາຈະຍຶດ ແມ່ນຫຍັງເກາະ ກາລິນິນກຣາດບໍ່ ແມ່ນຫຍັງ, ເຂົາຈະຍຶດຕົວນັ້ນໃດ໋, ນິວເຄລຍຢູ່ຫັ້ນໃດ໋, ເຂົາຈະຍຶດຢູ່ຫັ້ນແຫຼະ. ຢູໂຣບກໍຈະຍຶດຕົວນັ້ນກ່ອນ. ເຫັນບໍ່? ຂ້າພະເຈົ້າຢາກໃຫ້ມັນເກີດ. ຄັນມັນເກີດຢູ່ຫັ້ນແລ້ວ ທາງເອເຊຍນີ້ມັນອາດຈະເກີດນ້ອຍ. ຈີນກໍເຫັນເປັນແບບນັ້ນແລ້ວ, ຈີນຈະຖອຍ, ຈີນຈະຖອຍໄດ໋. ດັ່ງນັ້ນເອເຊຍເຮົາຊິປອດໄພໄດ໋ ພີ່ນ້ອງ. ຖ້າມາເກີດຢູ່ຫັ້ນນະ ສົງຄາມໂລກຄັ້ງທີສາມເກີດຢູ່ຫັ້ນ ແຕ່ຈີນຖອຍ ພີ່ນ້ອງ ເພາະຈີນເຫັນຍີ່ປຸ່ນແລ້ວເດ້ ຍີ່ປຸ່ນເປັນມ້າມືດ. ໃນເອເຊຍນີ້ ຍີ່ປຸ່ນກັບໄຕ້ຫວັນນີ້ຈັບມືກັນແນ່ນອນ. ຍີ່ປຸ່ນກັບຟີລິບປິນຈັບມືກັນແນ່ນອນ. ຍີ່ປຸ່ນກັບເກົາຫຼີຈັບມືກັນແນ່ນອນ. ນີ້ ຈີນຫຼີກລ່ຽງ ເພາະວ່າຈີນກຳລັງສ້າງສາພັດທະນາ ບໍ່ຢາກເຮັດສົງຄາມ. ຈີນບໍ່ຢາກເສຍໃດ໋. ແນ່ນອນພີ່ນ້ອງ ຢູເຄຣນນີ້ນະ ຖ້າຣັດເຊຍເອົາທະຫານເຂົ້າມານີ້ ຕີກັນແນ່ນອນ. ຕອນນີ້ ໂປໂຣເຊັນໂກນີ້ຈຳຍອມຊື່ໆໃດ໋ ແຕ່ບໍ່ລົບນຳເຈົ້າ ບໍ່ຮ່ວມມືກັບເຈົ້າ ຈຳຍອມຊື່ໆ. ແຕ່ຮອດເວລານີ້ນະ ເຂົາຫັນປັບເຂົ້າຫາຝ່າຍຢູເຄຣນໂລດ. ເປັນແນວນັ້ນໂລດເດີພີ່ນ້ອງ. ແລະ ຣັດເຊຍຕີເສິກສອງສາມໜ້ານີ້ບໍ່ໄຫວດອກ. ຂະໜາດຕີຢູເຄຣນຊື່ໆກໍຍັງໄປບໍ່ໄຫວແລ້ວ. ສະບາຍດີວຸດທິໄຊ. ເຮົາຕ້ອງຄິດເບິ່ງ ນາຍໂປຕີນນີ້ເອົາລູກນ້ອງເຂົ້າມາຈຳກຸງຄຽບແລ້ວ ຊິຍຶດຄຽບແລ້ວ ແລະ ເປັນແນວໃດລະ? ເກີດຫຍັງຂຶ້ນ? ຣັດເຊຍຕ້ອງຖອຍໄປຈຳຊາຍແດນ ແຕກສະນະໂມ ຕາຍຫຼວງຫຼາຍໄພມາກ ຕາຍເອົາຄືນບໍ່ໄດ້ ເຄື່ອງທີ່ຂົນເຂົ້າມານັ້ນເອົາກັບໄປບໍ່ໄດ້ ເສຍຫາຍມະຫາສານ. ຣັດເຊຍເສຍຫາຍໜັກເດ້ພີ່ນ້ອງ. ດັ່ງນັ້ນຖ້າເກີດກັບນາໂຕ ທອງລຸນນີ້ນະ ຄັນມັນເກີດນະ ຂ້າພະເຈົ້າວ່າທອງລຸນຈົບ. ຈຳເປັນ ທ່ານເພັດສະໝອນ ໝາຍຄວາມວ່າ ລູເຊັນໂກນີ້ຈຳເປັນຕ້ອງແບບ joue double jeu ໄວ້ກ່ອນ ເພື່ອໃຫ້ໂຕຢູ່ລອດກ່ອນ. ແຕ່ວ່າປະຊາຊົນນັ້ນຄາຫຶມໆຢູ່. ເທົ່ານີ້ກໍຈຳເປັນຕ້ອງໄປຕາມປະຊາຊົນເດ້ ຕ້ອງປ່ຽນເດ້. ລາວລໍໃຫ້ຣັດເຊຍເອົານິວເຄລຍມາໃຫ້ລາວກ່ອນ ໃຫ້ນິວເຄລຍຢູ່ໃນມືລາວກ່ອນ. ແຕ່ຣັດເຊຍບໍ່ໃຫ້ເດ້ ຣັດເຊຍຍັງບໍ່ໃຫ້ ຣັດເຊຍບໍ່ເຊື່ອ ຍັງບໍ່ໃຫ້ນິວເຄລຍເດ້ ເວົ້າຊື່ໆ ແຕ່ບໍ່ໄດ້ໃຫ້ເດ້. ນີ້ ດັ່ງນັ້ນ ຢູເຄຣນເພື່ອຢູ່ລອດຕ້ອງເອົາແທ້ເອົາຈິງ. ໃນປັດຈຸບັນນີ້ ຂ້າພະເຈົ້າວ່າ ປະເທດໄທກໍຄືຊິຢູ່ເຂົ້າຂ້າງຍີ່ປຸ່ນນີ້ແຫຼະພີ່ນ້ອງ ຂ້າງຍີ່ປຸ່ນ ຂ້າງອາເມລິກາ. ຄັນຊິວ່ານົກສອງຫົວກໍບໍ່ໄດ້ ທ່ານເພັດສະໝອນ ມັນຈຳເປັນຕ້ອງເປັນແບບນັ້ນ ເພື່ອໃຫ້ປະເທດນັ້ນລອດຈາກສົງຄາມ. ຂ້າພະເຈົ້າວ່າທ້າວລູເຊັນໂກນີ້ກໍສະຫຼາດພໍສົມຄວນເດ້. ດັ່ງນັ້ນ ຂ້າພະເຈົ້າຢາກໃຫ້ມັນເກີດ. ເປັນຫຍັງຢາກໃຫ້ມັນເກີດ? ເພາະຢາກໃຫ້ອາເມລິກາລົງມື ຢາກໃຫ້ອາເມລິກາລົງມື. ຖາມວ່າຣັດເຊຍພ້ອມຈະວອດວາຍບໍ່? ຖ້າອາເມລິກາລົງມືແລ້ວວອດວາຍ, ສົງຄາມນີ້ຈະບໍ່ແມ່ນສົງຄາມແບບຫຼິ້ນໆໃດ໋, ເປັນສົງຄາມໃຫຍ່ແຮງໃດ໋, ຊັດໃສ່ກັນ, ແຕ່ບໍ່ດົນ, 3-4 ເດືອນຈົບ. ນີ້ 4 ເດືອນ ຫວັງໄດ້ຍິນຄົນເຊໂນ ຫຼື ຄົນສະຫວັນ ວ່າທະຫານກອງພັນໜຶ່ງຈະເຮັດຄ້າຍ ຈະເຮັດປະຕິວັດໃນ 2 ປີນີ້. ແນວໃດກໍຕາມນະພີ່ນ້ອງ, ຕ້ອງເກີດ. ມັນລໍສະຖານະການຢູ່, ມັນຕ້ອງເກີດ. ຄວາມບໍ່ເປັນທຳມັນຢູ່ໃນລາວມັນມີແລ້ວ. ຂ້າພະເຈົ້າວ່າຖ້າມັນເກີດ ສົງຄາມໂລກເກີດ, ເຂົາບໍ່ແມ່ນໃຫ້ມັນປະເທດໃດປະເທດໜຶ່ງຢູ່ໄດ້ໃດ໋, ຜະເດັດການຈະບໍ່ໄດ້. ແມ່ນແລ້ວ, ອັນນັ້ນແນ່ນອນຢູ່ແລ້ວ, ອັນນັ້ນນະ ບໍ່ຕ້ອງເວົ້າກໍຕາມ, ອັນນັ້ນບໍ່ຕ້ອງອີ່ຫຍັງດອກ, ເຮົາບໍ່ຕ້ອງປາກ. ດຽວນີ້ເຮົາລໍຈັງຫວະຊື່ໆ. ຄົນລາວຕ້ອງໃຈເຢັນໆ. ຕ້ອງໃຈເຢັນໆ ຢ່າຟ້າວເວົ້າ ຢ່າຟ້າວໃຈຮ້ອນ. ມັນເໜືອຈາກມືອາເມລິກາໄປບໍ່ໄດ້ດອກ. ເຈົ້າຈະມັກ ຫຼື ເຈົ້າຈະບໍ່ມັກ. ແລະ ເຮົາມາເບິ່ງ ຄົນສະຫຼາດ ຄົນຕ້ານອາເມລິກາມີບັນຫາ, ຄົນພ້ອມອາເມລິກາຈະເລີນ. ຊາອຸດີອາຣາເບຍ, ກາຕາ, ບາເຣນ. ຄົນຕ້ານອາເມລິກາ, ຊີເຣຍ, ນ້ຳມັນຫຼາຍບໍ່ອຶດບໍ່ຢາກ, ທຸກຕາຍ, ລົ້ມຈົມ. ຄົນພ້ອມອາເມລິກາຈະເລີນເອົາ, ລວຍເອົາ, ລວຍເອົາ. ປະເທດຕ່າງໆນະ, ຊີເຣຍຕ້ານອາເມລິກາລົ້ມຈົມ, ອີຣັກຕ້ານອາເມລິກາລົ້ມຈົມ, ໂຄເວດພ້ອມອາເມລິກາລວຍ. ນີ້ ເປັນແນວໃດລະພີ່ນ້ອງ? ພໍເຂົ້າໃຈແລ້ວບໍ່? ແລ້ວໃນເອເຊຍ ຜູ້ໃດພ້ອມອາເມລິກາ ຜູ້ນັ້ນຈະລວຍ ຈະຈະເລີນ ແລະ ຈະໝັ້ນຄົງອີກ. ຊາອຸດີອາຣາເບຍ ທະຫານເຂົາບໍ່ເກັ່ງ, ເຂົາສູ້ລົບບໍ່ເກັ່ງ, ແຕ່ເຂົາມີອາເມລິກາປົກປ້ອງ. ກາຕາ ເຂົາບໍ່ມີທະຫານ, ແຕ່ເຂົາມີອາເມລິກາປົກປ້ອງ, ເຂົາລ່ຳລວຍ. ເຫັນບໍ່ພີ່ນ້ອງ? ດັ່ງນັ້ນປະເທດລາວເຮົານີ້ ທ່ານເພັດສະໝອນວ່າຈັ່ງໃດ? ເຮົາຕ້ອງການຫຍັງ? ເຮົາຕ້ອງການເສລີພາບ, ເຮົາຕ້ອງການປະຊາທິປະໄຕ, ເຮົາຕ້ອງການຄວາມລ່ຳລວຍ. ເຮົາບໍ່ຢາກລ່ຳລວຍບໍ່ຊະ? ຄົນລາວອາເມລິກາເປັນມະຫາສານ, ເກືອບລ້ານຄົນລະ ຄົນລາວອາເມລິກາ. ຊິບໍ່ມີແຮງຜັກດັນໃຫ້ປະເທດລາວເປັນປະຊາທິປະໄຕໄດ້ຫວາ? ຫຼືວ່າຢາກເປັນຂີ້ຂ້າບັກທອງລຸນ, ບັກເປັນຂີ້ຂ້າບັກສອນໄຊຢູ່ດຽວນີ້? ເມື່ອໃດຊິເສຍສະຫຼະ? ຈົກເງິນຜູ້ໜຶ່ງ 2 ດອນບໍ່ໄດ້ບໍ່? ຄົນລາວໃນອາເມລິກາຈົກເງິນຜູ້ໜຶ່ງ 2 ດອນບໍ່ໄດ້ບໍ່? ສ້າງປະຊາທິປະໄຕ ເດືອນໜຶ່ງຜູ້ໜຶ່ງ 2 ດອນ, ເດືອນໜຶ່ງຜູ້ໜຶ່ງ 5 ດອນ, ຂ້າພະເຈົ້າບໍ່ນັບ. ແມ້ແຕ່ 500 ດອນ ຂ້າພະເຈົ້າຊິໃຫ້, ຄັນວ່າໄດ້ປະຊາທິປະໄຕນະ. ຈະຍອມເສຍສະຫຼະ. ນີ້ ຕ້ອງໄປຄິດເດີພີ່ນ້ອງຄົນລາວເດີ. ຢາກໄດ້ປະຊາທິປະໄຕແຕ່ບໍ່ລົງທຶນ, ບໍ່ເສຍສະຫຼະ, ບໍ່ເຮັດອີ່ຫຍັງ, ມັນຊິໄດ້ບໍ່? ດັ່ງນັ້ນຂ້າພະເຈົ້າກໍຄິດວ່າ ຖ້າມັນລະເບີດຂຶ້ນມາສົງຄາມໂລກຄັ້ງນີ້ນະ, ມັນເກີດຄັ້ງນີ້ນະ, ຄົນລາວຈະລວມໂຕກັນ, ຄົນລາວຈະເປັນໜຶ່ງດຽວ ພີ່ນ້ອງ, ມັນຈະເປັນໜຶ່ງດຽວ, ມັນຈະໄປໃນທິດທາງດຽວກັນໝົດ. ມະຫາອຳນາດຈະກວາດມາລວມກັນ, ກຳລັງຈະແຂງຂຶ້ນ, ຄົນໃນປະເທດຈະເຫັນໃຈເຂົ້າໃຈ, ມັນຈະມີການປ່ຽນແປງ. ແມ່ນແລ້ວ. ມັນຄວາມສຳຄັນແມ່ນເລື່ອງການເງິນ. ກ່ອນຈະເຄື່ອນໄຫວຫຍັງໄດ້, ກ່ອນຈະເຮັດຫຍັງໄດ້, ເລື່ອງເມເດຍ, ເລື່ອງປາກສຽງ, ເລື່ອງສື່ສານນີ້ເຮົາມີແລ້ວ. ຂ້າພະເຈົ້າເປັນຕົວຢືນໃຫ້ແລ້ວ. ຂ່າວໃຫ້ວ່າແຕ່ເກີດຫຍັງຂຶ້ນ ຂ້າພະເຈົ້າຂ່າວໃຫ້ໂລດ. ເຫັນບໍ່? ເປັນປາກເປັນສຽງ ບອກໃຫ້ປະຊາຊົນໃນປະເທດ, ບອກຄົນນອກຮູ້ຈັກ. ນີ້ ມັນສຳຄັນ. ຖ້າວ່າຕ້ອງການການຊ່ວຍເຫຼືອ, ຕ້ອງການການເງິນ, ຕ້ອງການທຸກສິ່ງທຸກຢ່າງ, ກໍແມ່ນຫຼັກຂ້າພະເຈົ້າຢືນໃຫ້ຢູ່ແລ້ວ. ນີ້ ອີຣານຕໍ່ຕ້ານອາເມລິກາ, ນ້ຳມັນບໍ່ອຶດບໍ່ຢາກ, ຍາກຈົນ. ຊີເຣຍຖືກທຳລາຍ, ຍາກຈົນ. ຕັ້ງແຕ່ກ່ອນຊີເຣຍນີ້ ແຕ່ສະໄໝບາຊາ ອາຊາດນີ້ ລ່ຳລວຍແຕ່ຕົວເອງ, ປະຊາຊົນຍາກຈົນແບບລາວຄູ່ມື້ນີ້ແຫຼະ. ເອົາທະຫານຊີເຣຍໄປຕີຜູ້ນັ້ນ ໄປຕີຜູ້ນີ້ ໄປຍຶດເລບານອນ ຈົນເມືອງຈະເລີນ ຈົນກາຍເປັນເມືອງທຸກຍາກ ເລບານອນ. ຕ້ານອາເມລິກາ, ຍ້ອນຕ້ານອາເມລິກາ. ແຕ່ວ່າພວກອາຣັບຈຳນວນໜຶ່ງເຂົາສະຫຼາດ, ຊາອຸດີອາຣາເບຍ, ກາຕາ, ບາເຣນ, ໂຄເວດ,